ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີ. ໃນວັນນີ້ກໍໄດ້ມີໂອກາດຢາກອັດຄລິບສັ້ນໆ ຢາກຂໍສົ່ງຄຳອວຍພອນໄປເຖິງປະເທດລາວ ພີ່ນ້ອງລາວທັງຫຼາຍເນາະ. ກໍໃນຕໍ່ເນື່ອງໃນປະມານ 2 ວັນທີ່ຜ່ານມາເນາະ ກໍໄດ້ເຫັນການສະເຫຼີມສະຫຼອງຄົບຮອບ 50 ປີ ແບບເປັນການສະເຫຼີມສະຫຼອງທີ່ບໍ່ເຄີຍເຫັນມາກ່ອນໃນຊີວິດຕັ້ງແຕ່ເກີດມາ ແບບເປັນການສະເຫຼີມສະຫຼອງແບບຢ່າງອະລັງການເນາະ ແບບຍິ່ງໃຫຍ່ ໂອ້ໂຖ ມະໂຫລານ. ເຊື່ອແນ່ນອນວ່າພີ່ນ້ອງ ໂດຍສະເພາະພີ່ນ້ອງທາງວຽງຈັນເນາະ ຈະເຫັນແບບຄວາມ ແບບການສະເຫຼີມສະຫຼອງ ຫຼື ເຫັນ ໂດຍສະເພາະການຈູດບັ້ງກະໂພກເນາະ ໄຟແສງສີອັນໃດກໍແລ້ວແຕ່ ແບບມັນຖ້ວມ ມັນແຈ້ງ ມັນຮຸ່ງເຮືອງແບບສະຫວ່າງໄສວ ແບບຫຼຽວເບິ່ງທ້ອງຟ້າແລ້ວ ໂອ້ ເຫຼື້ອມ ແບບທີ່ວ່າແບບອະລັງການເນາະ. ກໍດີໃຈ ກໍດີໃຈເຫັນພີ່ນ້ອງຄົນລາວ ເຫັນຄວາມຈະເລີນ ເຫັນຄວາມຮຸ່ງເຮືອງ ເຫັນຄວາມກ້າວໜ້າ ກໍຊື່ນຊົມຍິນດີ ແລ້ວກໍຊົມຊື່ນຍິນດີ ແລ້ວກໍຊົມເຊີຍໃນເຫດການທີ່ໄດ້ເຫັນເນາະ ປະທັບໃຈ ປະທັບໃຈຫຼາຍ. ແລ້ວກໍໃນຄ່ຳຄືນນີ້ກໍຈະຂໍໃຊ້ເວລາບໍ່ດົນດອກ ທີ່ຈະອວຍພອນໄປເຖິງປະເທດລາວ ແລະ ພີ່ນ້ອງຄົນລາວ. ແລ້ວກໍມັນກໍຈະມີຄວາມໝາຍຂອງໃນດ້ານຂອງຮ່າງກາຍ ແລະ ກໍໃນດ້ານຂອງຝ່າຍວິນຍານດ້ວຍເນາະ. ຈະຟັງເພງນີ້ໄປດ້ວຍກັນ ແລ້ວກໍຈະຂໍອະທິຖານ ແລະ ອວຍພອນປະເທດລາວ ແລະ ຄົນລາວເນາະ. ພີ່ນ້ອງຟັງໄປນຳກັນເນາະ. ເຊື່ອວ່າຫຼາຍຄົນເຄີຍໄດ້ຍິນເພງນີ້ເນາະ. ຟັງໄປນຳກັນ. ເປັນຄຳອ້ອນວອນ ເປັນຄຳອະທິຖານຂອງເຮົາທຸກຄົນ. ນີ້ເປັນຄຳອ້ອນວອນຈາກຫົວໃຈ ວິນຍານທີ່ເຂົ້າມາເປີດຕາໃຈເຮົາທຸກຄົນ. ຈັນຂອງພະອົງເກີດໃນພວກເຮົາ. ນີ້ເປັນຄຳອ້ອນວອນຂອງເຮົາທຸກຄົນ. ຄຳອ້ອນວອນອະທິຖານ. ເປັນຄຳອ້ອນວອນຈາກຫົວໃຈ. ຍານທີ່ເຂົ້າມາເປີດຕາໃຈເຮົາທຸກຄົນ. ຈັນຂອງພະອົງເກີດໃນພວກເຮົາ. ຊົງອວຍພອນປະເທດລາວ ໃຫ້ຄົນລາວເລີນສຸກສັນ ດວງຕາ ແລະ ຫົວໃຈ ໃຫ້ຄົນລາວຟັງ. ຊົງອວຍພອນປະເທດລາວ ໃຫ້ຄົນຕາມນ້ຳພະໄທ ຫຼັ່ງໄຫຼເຖິງຄົນລາວທຸກຄົນ. ເປັນຄຳອະທິຖານຂອງເຮົາທຸກຄົນ. Yes. ເປັນຄຳອ້ອນວອນຈາກຫົວໃຈ. ວິນຍານທີ່ເຂົ້າມາເປີດຕາໃຈເຮົາທຸກຄົນ. ສັດຈັນຂອງພະອົງເກີດໃນພວກເຮົາ. ໂປດຊົງອວຍພອນປະເທດລາວ ໃຫ້ຄົນລາວຈະເລີນສຸກສັນ ໂປດເປີດດວງຕາຫົວໃຈ ສະຫວ່າງ ອວຍພອນປະເທດລາວ ໃຫ້ຄົນນ້ຳພະໄທ ພອນຫຼັ່ງໄຫຼ ຄົນລາວທຸກຄົນ. ແມ່ນແລ້ວ ເປັນຄຳອ້ອນວອນເຮົາທຸກຄົນ ຄຳອ້ອນວອນ ອ້ອນວອນຈາກຫົວໃຈ ວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ຂອງພະອົງເກີດໃນພວກເຮົາ. ພ້ອມກັນ ຊົງອວຍພອນປະເທດລາວ ໃຫ້ຄົນລາວຈະເລີນສຸກສັນ ໂປດເປີດດວງຕາ ແລະ ຫົວໃຈ ຄົນລາວພົບຄວາມສະຫວ່າງ ໂປດຊົງອວຍພອນປະເທດລາວ ນ້ຳພະໄທ ພະອອນຫຼັ່ງໄຫຼ ເຖິງຄົນລາວທຸກຄົນ. ອວຍພອນປະເທດລາວ ລາວສຸກສັນ ໂປດດວງຕາ ແລະ ຫົວໃຈ ລາວພົບຄວາມສະຫວ່າງ ໂປດຊົງອວຍພອນປະເທດລາວ ຕາມນ້ຳພະໄທ ໃຫ້ພະພອນຫຼັ່ງໄຫຼມາເຖິງຄົນລາວທຸກຄົນ. ພອນຫຼັ່ງໄຫຼມາເຖິງຄົນລາວທຸກຄົນ ມາເຖິງຄົນລາວທຸກຄົນ. ເອແມນ ເອແມນ ພະເຈົ້າອວຍພອນເນາະ. ກໍອີກຄັ້ງເນາະ ກໍປີຕິຍິນດີ ແລະ ຊື່ນຊົມຍິນດີກັບວັນສະເຫຼີມສະຫຼອງຄົບຮອບ 50 ປີ ກໍເປັນການສະເຫຼີມສະຫຼອງແບບອະລັງການ ເຫັນຄວາມຈະເລີນ ເຫັນຄວາມພັດທະນາ ເຫັນຄວາມຮຸ່ງເຮືອງໃນດ້ານເສດຖະກິດ ໃນດ້ານສະພາບການບ້ານເມືອງເນາະ ກໍແບບປະທັບໃຈ ກໍປະທັບໃຈ ແລ້ວກໍໃນຖານະທີ່ເປັນຄົນລາວຜູ້ໜຶ່ງເນາະ ກໍແບບຊາບຊຶ້ງ ແລ້ວກະແບບຕື່ນເຕັ້ນ ແລ້ວກະມ່ວນ ອອນຊອນໄປນຳເນາະ ອອນຊອນໄປນຳ. ແລ້ວຈະ ບັດນີ້ ໃນຊີວິດຂອງມະນຸດເຮົານີ້ ມັນມີທາງດ້ານຂອງຝ່າຍວິນຍານ ທາງດ້ານຂອງຈິດໃຈ ແລະ ທາງດ້ານຂອງຮ່າງກາຍ. ໃນບາງບໍ່ດົນມານີ້ກໍໄດ້ເຮັດວິດີໂອທີ່ຈະອວຍພອນນັກທຸລະກິດໜຸ່ມຄົນລາວຜູ້ໜຶ່ງ ທີ່ມີຄວາມສຳເລັດໃນດ້ານຮ່າງກາຍ ຫຼື ໃນດ້ານກາຍະພາບເນາະ, ມີຄວາມຈະເລີນຮຸ່ງເຮືອງໃນດ້ານການເງິນ ແລ້ວກະບິສເນັສ ທຸລະກິດຂອງເພິ່ນກໍຄື ວິນ ວິລລຽມ ເນາະ. ແຕ່ວ່າກໍໄດ້ອວຍພອນ ເພິ່ນເປັນເສດຖີໃນດ້ານຂອງຮ່າງກາຍ ໃນດ້ານຂອງກາຍະພາບ ທີ່ມີເງິນທອງ ວັດຖຸສິ່ງຂອງ ເສດຖະກິດ ການເງິນຂອງເພິ່ນ, ແຕ່ກໍໄດ້ອວຍພອນ ແລະ ອ້ອນວອນໃຫ້ເພິ່ນໄດ້ກາຍມາເປັນມະຫາເສດຖີຝ່າຍວິນຍານເນາະ ຢູ່ໃນພາຍໃນ. ສະນັ້ນກໍບໍ່ແຕກຕ່າງທີ່ໃນຄ່ຳຄືນນີ້ ທີ່ຈະສົ່ງຄຳອວຍໄຊໃຫ້ພອນແກ່ພີ່ນ້ອງທີ່ປະເທດລາວ ແລະ ຄົນລາວ ທີ່ມີຄວາມຈະເລີນໃນດ້ານຂອງຝ່າຍກາຍະພາບຮ່າງກາຍແລ້ວ ກໍຢາກໃຫ້ຈະເລີນຮຸ່ງເຮືອງຂຶ້ນໃນດ້ານຂອງຝ່າຍວິນຍານ. ໃນວິດີໂອນີ້ ແມ່ນອາດຈະເປັນການອວຍພອນປະເທດລາວ ແລະ ຄົນລາວ, ແຕ່ສຳລັບພີ່ນ້ອງທີ່ມີຄວາມເຊື່ອ, ພີ່ນ້ອງສາມາດທີ່ພີ່ນ້ອງຈະເປັນ ພີ່ນ້ອງທັງຄົນໄທ, ພີ່ນ້ອງຟັງ, ພີ່ນ້ອງກໍສາມາດຮ່ວມຮັບເອົາໃນດ້ານຂອງຝ່າຍວິນຍານ, ເພາະເມື່ອໄດ້ເຫັນຄຳວ່າ 50 ປີ, ເລກ 50 ທີ່ມີການສະເຫຼີມສະຫຼອງອະລັງການ, ແລ້ວພະວິນຍານບໍລິສຸດກໍສຳຜັດກັບຂ້ານ້ອຍ ທີ່ຢາກຈະເວົ້າເຖິງການອວຍພອນນຳເບີ 50 ໃນຝ່າຍວິນຍານດ້ວຍເນາະ. ຈັ່ງຊັ້ນ ໃນພະຄຳຂອງພະເຈົ້າເນາະ, ອັນນີ້ຈະອ່ານພະຄຳຂອງພະເຈົ້າ, ບໍ່ວ່າໃນພະຄຳພີໃນລະບຽບເລວີເນາະ, ໃນພາສາໄທກໍເລວີນິຕິເນາະ, ໃນບົດທີ 25 ຫຼື 25 ກຳລັງເວົ້າເຖິງໃນປີ 50. ໃນພາສາອັງກິດວ່າ The Year of Jubilee ເນາະ The Year of Jubilee. ສະນັ້ນ ອັນນີ້ເປັນໃນຫຼັກຂອງພະຄຳຂອງພະເຈົ້າເນາະ. ດຽວເຮົາຈະເບິ່ງໄປນຳກັນວ່າ ໃນຫຼັກພະຄຳຂອງພະເຈົ້າເວົ້າເຖິງນຳເບີ 50 ຫຼື 50 ປີນີ້ ມັນມີຄວາມໝາຍວ່າຈັ່ງໃດ? ຈັ່ງຊັ້ນ ເຮົາໄດ້ເຫັນຄວາມມ່ວນຊື່ນ, ເຮົາໄດ້ເຫັນຄວາມຈະເລີນ, ເຮົາໄດ້ເຫັນຄວາມອະລັງການສີວິໄລ ແບບການສະເຫຼີມສະຫຼອງແບບຂ້ານ້ອຍເອງ 50 ກວ່າປາຍປີລະ ເກີດມາກໍບໍ່ເຄີຍເຫັນແບບ ຫູ ເບິ່ງແລ້ວກໍອອນຊອນ ແລ້ວກໍຕື່ນເຕັ້ນ ແລ້ວກໍມ່ວນ ແລ້ວກໍດີໃຈນຳ. ແຕ່ຢາກເພີ່ມເຕີມໃນຄວາມການສະເຫຼີມສະຫຼອງ ຫຼື ໃນຄວາມອະລັງການ ຫຼື ໃນການທີ່ໄດ້ຮັບພະພອນໃນດ້ານຝ່າຍວິນຍານເໝືອນກັນເນາະ. ໃນພະຄຳຂອງພະເຈົ້າຢູ່ໃນລະບຽບເລວີ ຫຼື ພາສາໄທວ່າເລວີນິຕິເນາະ ຢູ່ໃນບົດທີ 25 ຈະເລີ່ມຈາກຂໍ້ ຢູ່ໃນຂໍ້ 10 ຫາຂໍ້ 12 ໃນພະຄຳພີວ່າ ຈົ່ງຖືປີ 50 ໄວ້ເປັນປີບໍລິສຸດນະ ແລະ ປະກາດອິດສະຫຼະພາບແກ່ບັນດາທີ່ອາໄສຢູ່ໃນທົ່ວແຜ່ນດິນຂອງເຈົ້າ. ໃຫ້ເປັນປີອິດສະຫຼະພາບແກ່ເຈົ້າ. ໃຫ້ທຸກຄົນກັບໄປຍັງພູມລຳເນົາອັນເປັນຊັບສິນຂອງຕົວເອງ ແລະ ກັບສູ່ເຮືອນຄົວຂອງຕົນ. ປີທີ 50 ນັ້ນເປັນປີອິດສະຫຼະພາບຂອງເຈົ້າ. ໃນປີນັ້ນເຈົ້າຢ່າຫວ່ານພືດ ຫຼື ເກັບກ່ຽວຜົນທີ່ເກີດຂຶ້ນມາເອງ ຫຼື ເກັບອະງຸ່ນຈາກທີ່ບໍ່ໄດ້ຕົບແຕ່ງ. ໃນຂໍ້ 12 ວ່າ ເພາະເປັນປີອິດສະຫຼະພາບ, ເປັນປີບໍລິສຸດແກ່ເຈົ້າ. ເຈົ້າຈົ່ງຮັບປະທານພືດຜົນທີ່ງອກຂຶ້ນມາໃນປີນັ້ນ. ໃນຄວາມໝາຍຂອງໃນພາສາອັງກິດ ເພິ່ນເອີ້ນວ່າ The Year of Jubilee ເນາະ. The Year of Jubilee ກໍຄືວ່າເປັນປີແຫ່ງຄວາມໂປດປານ 50 ປີ. ນຳເບີ 50 ໝາຍເຖິງເປັນປີແຫ່ງການທະລຸທະລວງ, ເປັນປີແຫ່ງການແບບເສລີພາບ, ອີກເປັນປີແຫ່ງການຟື້ນຟູ. ໃນພາສາອັງກິດເພິ່ນກໍໃຊ້ວ່າ restoration ເນາະ, ເປັນປີທີ່ແບບເໝືອນພະຄຳພີໄດ້ບອກວ່າເນາະ ແລະ ຖ້າຜູ້ໃດຕິດໜີ້ຕິດສິນເປັນທາດ ກໍຈະຖືກການປົດປ່ອຍອອກໄປ, ປິດໜີ້ປິດສິນໃນຕົງນັ້ນ. ເປັນປີທີ່ເປັນປີແຫ່ງການສະເຫຼີມສະຫຼອງ celebration. ສະນັ້ນ ເຮົາເຫັນຄວາມອະລັງການການສະເຫຼີມສະຫຼອງໃນດ້ານກາຍະພາບ, ໃນດ້ານຮ່າງກາຍ, ຈູດບັ້ງໄຟແບບ ຫູ ແບບ ຖ້າເດັກນ້ອຍກໍເຫັນຫຼາຍຄົນຖ່າຍວິດີໂອຕື່ນເຕັ້ນກັນອຶກທຶກໜຶ່ງນອງ. ແຕ່ຢາກໃຫ້ພີ່ນ້ອງລາວ ໃນການຄົບຮອບ 50 ປີ ຫຼື ຜູ້ໃດທີ່ມີອາຍຸ 50 ປີ, ເລກ 50 ເປັນນຳເບີແຫ່ງການອວຍພອນ, ເປັນນຳເບີແຫ່ງການທະລຸທະລວງ, ເປັນນຳເບີແຫ່ງການປົດປ່ອຍ, ເປັນນຳເບີແຫ່ງເສລີພາບ. ເພາະພະຄຳພີບອກເວົ້າຢ່າງຊັດເຈນເນາະ ໃນລະບຽບເລວີ ຫຼື ເລວີນິຕິ ບົດທີ 25 25 ຂໍ້ 10 ຈົ່ງຖືວ່າປີ 50 ນີ້ເປັນປີທີ່ບໍລິສຸດ ແລະ ເປັນປີແຫ່ງເສລີພາບ. ເປັນປີແຫ່ງເສລີພາບ ກໍຄືວ່າຢູ່ທີ່ນີ້ ໃນເນື້ອເລື່ອງອາດຈະເວົ້າເຖິງການຕິດໜີ້ຕິດສິນເປັນທາດໃນດ້ານຂອງຮ່າງກາຍ, ໃນດ້ານກາຍະພາບ, ແຕ່ເຮົາສາມາດທີ່ຈະປະກາດ ທີ່ຈະລ່ວມລັບເອົາໃນຝ່າຍວິນຍານດ້ວຍ. ອັນໃດທີ່ມັນຜູກມັດໃນແນວຄິດ, ໃນຈິດໃຈ, ໃນຊີວິດຂອງເຮົາ, ເຮັດໃຫ້ເຮົາບໍ່ຊື່ນບານ, ເຮັດເຮົາບໍ່ໄດ້ຮັບຄວາມຈະເລີນ, ເຮັດເຮົາຂາດພະພອນ. ຖ້າຜູ້ໃດອຸກອັ່ງທຸກຍາກໃນຈິດໃຈ, ປີນີ້ເໝືອນໃນປະເທດລາວທີ່ເພິ່ນສະເຫຼີມສະຫຼອງ 50 ປີ, ປະກາດເອົາເລີຍພີ່ນ້ອງຢູ່ທາງປະເທດລາວ 50 ປີ. ຢ່າໃຫ້ເປັນພຽງແຕ່ວ່າເປັນການສະເຫຼີມສະຫຼອງພຽງແຕ່ດ້ານຮ່າງກາຍ, ແຕ່ພີ່ນ້ອງສາມາດທີ່ຈະຮັບເອົາພະສັນຍາຂອງພະເຈົ້າ ໃນປີ 50 ທີ່ພະເຈົ້າໄດ້ສັນຍາໃນຊົນຊາດອິດສະຣາເອນ ຜູ້ເປັນທາດກໍຈະຖືກປົດປ່ອຍ ມີເສລີພາບ ບໍ່ວ່າຈະເປັນເສລີພາບໃນດ້ານກາຍະພາບ ຫຼື ໃນດ້ານຮ່າງກາຍ. ຂອບຄຸນພະເຢຊູ ພະອົງໄດ້ມາໂຜດມະນຸດທີ່ໃຫ້ຫຼຸດຈາກເວນຈາກກຳ ຈາກບຶງໄຟນະລົກ. ມະນຸດຈະບໍ່ເປັນຂ້ອຍຂ້າຊາຕານ ຫຼື ເປັນຂ້ອຍຂ້າຂອງບັນຫາອີກຕໍ່ໄປ, ແຕ່ເຮົາໄດ້ຮັບເສລີພາບຈາກພະເຢຊູຄຣິດ ຜູ້ມາຕາຍບົນໄມ້ກາງແຂນ ມາໄຖ່ມະນຸດທັງຫຼາຍ. ສະນັ້ນ ພີ່ນ້ອງລາວ ພີ່ນ້ອງໄທ ໃນຝ່າຍວິນຍານ ພີ່ນ້ອງໄທກໍສາມາດທີ່ຈະປະກາດຮ່ວມຮັບເອົາ the year of jubilee, the year of breakthrough, the year of celebration, the year of restoration, the year of freedom. ເປັນປີແຫ່ງເສລີພາບ, ເປັນປີແຫ່ງໄຊຊະນະ. ປະກາດເອົາເລີຍພີ່ນ້ອງ, ດ້ວຍຄວາມເຊື່ອໃນພະເຢຊູ, ພີ່ນ້ອງທັງປະເທດລາວປະກາດເຊື່ອແລະຮັບເອົາເລີຍ. ສະນັ້ນປະເທດລາວ, ທັງພີ່ນ້ອງທີ່ປະເທດລາວ, ພີ່ນ້ອງສະເຫຼີມສະຫຼອງແລ້ວໃນດ້ານຮ່າງກາຍ, ໃນດ້ານກາຍະພາບ, ແຕ່ໃຫ້ປະກາດເອົາໃນດ້ານຂອງຝ່າຍວິນຍານເໝືອນກັນນະ. ແລະພະຄຳພີບອກວ່າໃນຂໍ້ 12 ບອກ, ພະເຈົ້າບອກໂມເສດຕໍ່ອິດສະຣາເອນວ່າ ເພາະໃນປີເສລີພາບ ກໍຄືປີ 50 ນີ້ ເຈົ້ານະ ຈະເປັນປີແຫ່ງຄວາມບໍລິສຸດແກ່ເຈົ້າ. ເຈົ້າຈະໄດ້ຮັບປະທານພືດຜົນທີ່ງອກຂຶ້ນມາເອງໃນປີນັ້ນ. ກໍຄືວ່າ ພະເຈົ້າເປັນຜູ້ທຳໃຫ້ໝົດທຸກຢ່າງ ຄືການກິນການຢູ່ຢ່າງອຸດົມສົມບູນ. ສະນັ້ນ ພີ່ນ້ອງດ້ວຍຄວາມເຊື່ອໃນພະເຢຊູຄຣິດ, ດ້ວຍຄວາມເຊື່ອໃນອົງພະຜູ້ເປັນເຈົ້າ, ພະເຈົ້າບໍລິສຸດໃນພະນາມພະເຢຊູຄຣິດ, ປະກາດເຊື່ອແລະຮັບເອົາການອວຍພອນທີ່ມາຈາກພະເຈົ້າ. ຮັບເອົາໄຊຊະນະ, ຮັບເອົາຄວາມຮັກ, ຮັບເອົາຄວາມລອດພົ້ນ, ຮັບເອົາການຢຽວຢາຮັກສາ, ຮັບເອົາການຟື້ນຟູ, ຮັບເອົາການປົດປ່ອຍ, ຮັບເອົາເສລີພາບ. ເພາະປີນີ້ປີ 50 ເປັນປີແຫ່ງສະເຫຼີມສະຫຼອງອະລັງການ, ເປັນປີແຫ່ງປີຕິຍິນດີ celebration ທັງກາຍະພາບ, ທັງວິນຍານ, ທັງຈິດໃຈ. ເອເມນ. ສະນັ້ນຂອບຄຸນພະເຢຊູເນາະ. ຂ້ານ້ອຍກໍຈະຢຸດໃນທີ່ນີ້. ແຕ່ສຳລັບພີ່ນ້ອງທີ່ບໍ່ເປັນຄົນລາວ ຫຼື ພີ່ນ້ອງເປັນຄົນໄທ, ພີ່ນ້ອງເປັນຄົນໄທທີ່ມີຄວາມເຊື່ອ, ພີ່ນ້ອງກໍສາມາດຮ່ວມທີ່ຈະຮັບເອົາພະພອນນານາປະການໃນ 50 ປີ ຫຼື ຄົນທີ່ອາຍຸ 50 ປີ ຫຼື ຄົບຮອບວັນແຕ່ງງານ 50 ປີ, ອັນໃດກໍແລ້ວແຕ່ກ່ຽວກັບນຳເບີ 50 ປະກາດເອົາເລີຍ. ຮາເລລູຍາ 50 ປີ. ຂອບຄຸນພະເຢຊູ. ທະລຸທະລວງ ຮັບເອົາດ້ວຍຄວາມເຊື່ອເນາະ. ສະນັ້ນ ອັນນີ້ຄືຫຼັກຂອງພະຄຳຂອງພະເຈົ້າ ທີ່ພະເຈົ້າໄດ້ບອກແກ່ໂມເຊ ແລະ ໂມເຊສົ່ງຕໍ່ ຫຼື ສອນຊົນຊາດອິດສະຣາເອນ ແລະ ທຸກຢ່າງກະເວົ້າໄປເຖິງພະເຈົ້າພະເຢຊູຄຣິດ ຜູ້ຊົງເປັນກົກເຄົ້າ ເປັນຈຸດເລີ່ມຕົ້ນແຫ່ງຊີວິດ, ແຫ່ງໄຊຊະນະ, ແຫ່ງເສລີພາບ, ແຫ່ງການປົດປ່ອຍ, ແຫ່ງການຄືນດີ, ແຫ່ງການຢຽວຢາຮັກສາ, ແຫ່ງການສະເຫຼີມສະຫຼອງ. ເມື່ອເຮົາມາເຊື່ອ ແລະ ເດີນຕິດຕາມພະເຢຊູຄຣິດ, ພີ່ນ້ອງຈະພົບການສະເຫຼີມສະຫຼອງໃນວິນຍານຂອງພີ່ນ້ອງ, ໃນຈິດໃຈຂອງພີ່ນ້ອງ ວັນຕໍ່ວັນ, ມື້ຕໍ່ມື້. ຖ້າເວລາໃດ, ຕາບໃດ, ຊ່ວງໃດຂອງຊີວິດ ທີ່ພີ່ນ້ອງຕິດສະໜິດ, ທີ່ພີ່ນ້ອງຍອມທີ່ເດີນໄປກັບພະເຢຊູ, ພີ່ນ້ອງຈະພົບກັບຄວາມປີຕິຍິນດີ, ພີ່ນ້ອງຈະພົບກັບກຳລັງ, ພີ່ນ້ອງຈະພົບກັບສິ່ງໃໝ່ໆ. ເພາະໃນພະເຢຊູ, ໃນພະເຈົ້າ, ພະອົງເປັນພະເຈົ້າແຫ່ງການອວຍພອນ. ຮາເລລູຍາ! ເພາະພະເຢຊູບອກວ່າຢູ່ໃນໂຍຮັນ, ຢູ່ໃນຍອນ ບອກວ່າພະອົງມາ, ບົດທີ 10 ຂໍ້ 10, ພະອົງມາເພື່ອເຮົາທັງຫຼາຍຈະມີຊີວິດ ແລະ ຊີວິດຄົບບໍລິບູນ. ພະເຢຊູປະກາດຕົວວ່າພະອົງຊົງເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ບໍ່ມີຜູ້ໃດໄປເຖິງພະບິດານອກຈາກມາທາງພະອົງ. ບໍ່ມີຜູ້ໃດສາມາດເຂົ້າໄປເຖິງໃນສະຫວັນຂອງພະເຈົ້າ ນອກຈາກທາງພະເຢຊູຄຣິດ. ຂອບຄຸນພະເຢຊູຄຣິດ. ເຮົາໄດ້ຮັບການປົດປ່ອຍ, ເຮົາໄດ້ຮັບເສລີພາບ. ສະນັ້ນ ເຮົາໄດ້ຮັບກຳໄລພີ່ນ້ອງ, ກຳໄລທັງຝ່າຍວິນຍານ, ພີ່ນ້ອງທັງປະເທດລາວ 50 ປີ, ໂດຍສະເພາະພີ່ນ້ອງທາງວຽງຈັນ, ພີ່ນ້ອງຮູ້ວ່າຂ້ານ້ອຍເວົ້າຫຍັງ. ເຫັນການສະເຫຼີມສະຫຼອງ ຫູຍ ປຶ້ງປັງ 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 ໄຟແສງສີເຫຼື້ອມມາບທົ່ວທັງວຽງຈັນເລີຍ. ບໍ່ເຄີຍເຫັນແບບນີ້ມາກ່ອນ. ແຕ່ເຮົາຈະບໍ່ຢຸດພຽງແຕ່ການສະເຫຼີມສະຫຼອງໃນດ້ານຮ່າງກາຍ. ເຮົາຕ້ອງການຢາກຮັ່ງມີ ເຮົາຕ້ອງການຢາກຮັ່ງມີໃນດ້ານຂອງຈິດໃຈ ໃນດ້ານຂອງຈິດວິນຍານ. ຈິດໃຈທີ່ເຕັມລົ້ນໄປດ້ວຍຄວາມຮັກ, ຈິດໃຈເຕັມລົ້ນໄປດ້ວຍຄວາມເບີກບານມ່ວນຊື່ນ ສົດຊື່ນແຈ່ມໃສ ຍິ້ມແຍ້ມແຈ່ມໃສ ມີພະລັງຕື່ນເຕັ້ນ ຊື່ນຊົມຍິນດີ ເຕັມລົ້ນກັບສັນຕິສຸກນະ. ນີ້ຄືເປັນນ້ຳພະໄທຂອງພະເຈົ້າເນາະ. ຂໍ້ນີ້ກໍຈະຢຸດໃນຕົງນີ້ ຈະຂໍອະທິຖານອວຍພອນປະເທດລາວ ແລະ ພີ່ນ້ອງຄົນລາວ ແລະ ບັນດາຜູ້ເຊື່ອໃນບົນໂລກນີ້ ໃຜກໍໄດ້ເນາະ ອະທິຖານນຳກັນ. ພະລາຊະບິດາເຈົ້າ, ລູກຂອບຄຸນພະເຢຊູໃນເວລານີ້. ລູກຂອບຄຸນພະເຈົ້າສຳລັບໃນໂອກາດແຫ່ງການສະເຫຼີມສະຫຼອງທີ່ທັງປະເທດລາວ 50 ປີ. ແລະ ລູກອະທິຖານຂໍການອວຍພອນລົງມາເຖິງປະເທດລາວ ແລະ ບັນດາຄົນລາວທັງຫຼາຍ ໃຫ້ຈະເລີນຮຸ່ງເຮືອງຂຶ້ນ ໃນດ້ານຂອງຝ່າຍວິນຍານດ້ວຍ, ໃນດ້ານຂອງຈິດໃຈທີ່ເຕັມລົ້ນດ້ວຍຄວາມຊື່ນຊົມຍິນດີ, ຄວາມຮັກ ແລະ ສັນຕິສຸກ. ຂໍການເທພະພອນຂອງພະເຈົ້າຫຼັ່ງໄຫຼລົງມາເພີ່ມເຕີມອີກ, ຜູ້ທີ່ມີແລ້ວກໍເພີ່ມຂຶ້ນອີກ ແລະ ພີ່ນ້ອງບັນດາຜູ້ທີ່ມີຄວາມເຊື່ອໃນປີ 50 ການສະເຫຼີມສະຫຼອງ ບໍ່ວ່າຈະເປັນຄົນທີ່ມີອາຍຸ 50 ປີ ຫຼື ໃນຄົບຮອບໃນວັນແຕ່ງງານ 50 ປີ, ຂໍການອວຍພອນໃນດ້ານສຸຂະພາບ, ໃນດ້ານການເງິນ, ໃນດ້ານມັນສະໝອງ, ແນວຄິດ, ຄອບຄົວ, ການງານ, ປະເທດຊາດ, ບ້ານເມືອງ, ການປົກຄອງ, ການບໍລິຫານ, ຂໍສະຕິປັນຍາ, ຂໍພະເຈົ້າຊົງນຳອວຍພອນໃນທາງຊອບທຳ, ໃນທາງບໍລິສຸດ, ຈະເລີນຂຶ້ນຝ່າຍດຽວ, ສູງຂຶ້ນຝ່າຍດຽວ. ຂອບຄຸນພະເຢຊູ. ຂໍການເທພະວິນຍານບໍລິສຸດຂອງພະເຈົ້າ ເໜືອປະເທດລາວ, ເໜືອຄົນລາວ ແລະ ເໜືອໄພ່ພົນປະຊາກອນໃນບົນໂລກນີ້, ຜູ້ທີ່ຫິວກະຫາຍ, ຜູ້ທີ່ສະແຫວງຫາ, ຜູ້ທີ່ຍອມຈຳນົນ, ຜູ້ທີ່ເຊື່ອ, ຮັບການເຕັມລົ້ນ, ຮັບປະສົບການສິ່ງໃໝ່ໆ, ການອັດສະຈັນ, ການປ່ຽນແປງ, ສັນຕິສຸກທີ່ຫຼັ່ງໄຫຼຢູ່ໃນວິນຍານ, ຄວາມຮັກທີ່ຫຼັ່ງໄຫຼອີ່ມເຕັມ ແລະ ແບ່ງປັນໃຫ້ຄົນໃນບົນໂລກນີ້ຕໍ່ໄປ. ລູກຂອບຄຸນພະເຢຊູ ສຳລັບພະສັນຍາຂອງພະອົງ ທີ່ພະອົງເຈົ້າສອນຊົນຊາດອິດສະຣາເອນຜ່ານໂມເສດ ໃນປີ 50 ເປັນປີແຫ່ງຄວາມ ປີບໍລິສຸດ ແລະ ເປັນປີແຫ່ງເສລີພາບ. ແລະ ວັນນີ້ລູກອະທິຖານສົ່ງຕໍ່ພະພອນເສລີພາບໃນຝ່າຍວິນຍານ, ເສລີພາບໃນແນວຄິດ ແລະ ຈິດໃຈ ທະລຸທະລວງ ທີ່ຈະຮັບການຟື້ນຟູໃນຈິດໃຈ ຈາກຄວາມໂສກເສົ້າກາຍເປັນຄວາມຊື່ນຊົມຍິນດີ, ຈາກການພ່າຍແພ້ກາຍເປັນໄຊຊະນະ, ຈາກຄວາມອ່ອນແອກາຍເປັນຄວາມເຂັ້ມແຂງ, ຈາກການກຽດຊັງທີ່ເຕັມລົ້ນກັບຄວາມຮັກ, ຈາກຄວາມສິ້ນຫວັງທີ່ເຕັມລົ້ນກັບຄວາມຫວັງ, ຈາກຄວາມໂສກເສົ້າກາຍເປັນຄວາມປີຕິຍິນດີ, ຈາກການສາບແຊ່ງກາຍເປັນພະພອນ. ຮາເລລູຍາ! ຈາກຄວາມຕາຍເຂົ້າມາຊີວິດນິລັນດອນໃນພະເຢຊູຄຣິດ. ຂອບຄຸນພະເຢຊູ ແລະ ລູກອະທິຖານ ສິ່ງໃດທີ່ວິນຍານຊົ່ວ ຜີຮ້າຍ ຄຳສາບແຊ່ງຈາກເຊື້ອສາຍຕະກຸນ ໃນສາຍເລືອດໃດກໍແລ້ວແຕ່ ລູກຫັກໂສ້ຕ້ວນ, ລູກທຳລາຍກິດຈະການຂອງຊາຕານ, ວິນຍານຊົ່ວ, ຄຳສາບແຊ່ງຈາກເຊື້ອສາຍຕະກຸນ, ທຸກຕະກຸນ, ທຸກຊີວິດ ແຕກຫັກສະຫຼາຍອອກໄປໃນພະນາມພະເຢຊູ ແລະ ລູກປະກາດຂໍການອວຍພອນຊີວິດນິລັນດອນໃນພະເຢຊູ, ຊີວິດນິລັນດອນ, ສຸຂະພາບເຂັ້ມແຂງ, ສະຕິປັນຍາ, ການທຳມາຫາກິນ, ເຫື່ອແຮງໃນດ້ານເສດຖະກິດ, ການງານເພີ່ມທະວີຄູນຂຶ້ນ. ອວຍພອນປະເທດລາວ, ພີ່ນ້ອງລາວ ໃນທຸກຫົນທຸກແຫ່ງ, ຕະຫຼອດເຖິງພີ່ນ້ອງໄທ, ພີ່ນ້ອງຜູ້ທີ່ມີຄວາມເຊື່ອໃນບົນໂລກນີ້, ບໍ່ວ່າຢູ່ປະເທດໃດກໍແລ້ວແຕ່ ທີ່ຟັງແລະເຂົ້າໃຈ, ທີ່ຮ່ວມຮັບເອົາການອວຍພອນໃນປີຄົບຮອບ 50 ປີ The Year of Jubilee ປີແຫ່ງຈູບິລີ, ປີແຫ່ງການສະເຫຼີມສະຫຼອງ, ປີແຫ່ງພະພອນ, ປີແຫ່ງຄວາມບໍລິສຸດ, ປີແຫ່ງຄວາມໂປດປານ. ຈາກປີນີ້ 50 ຕໍ່ໆໄປຈະເລີນຂຶ້ນຝ່າຍດຽວ. ຂອບຄຸນພະເຢຊູ. ລູກກໍຖ່ອມໃຈ ແລະ ກໍຮັບ ເອົາຖ້ອຍຄຳ, ຮັບເອົາຄຳສອນການສຳແດງຈາກອົງພະວິນຍານບໍລິສຸດ. ເລີ່ມຈາກປີ 50 ສະເຫຼີມສະຫຼອງກັບພີ່ນ້ອງໃນດ້ານຝ່າຍກາຍະພາບ ແລະ ໃນຝ່າຍວິນຍານ ກໍຮັບເອົາເດີນຂະບວນເຕັມລົ້ນໄປນຳກັນ ແລະ ແບ່ງປັນພະພອນຄວາມສຸກກຳລັງໃຫ້ແກ່ຄົນມາກມາຍໃນບົນໂລກນີ້. ຂອບຄຸນພະເຢຊູ, ລູກຈຶ່ງນ້ອມນະມັດສະການ ກາບທູນນະມັດສະການໃນພະນາມພະເຢຊູ ນາມດຽວອົງດຽວ ພະເຢຊູຄຣິດເຈົ້າ ຜູ້ຊົງເປັນພະເຈົ້າ ຜູ້ຊົງເປັນຈອມລາຊາ, ເປັນພະເຈົ້າສ້າງຟ້າສະຫວັນ ແລະ ແຜ່ນດິນໂລກ, ເປັນຄຳຕອບຂອງມະນຸດໃນບົນໂລກນີ້ ຄືພະເຢຊູຄຣິດ. ຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າຊົງ ພະເຈົ້າພະເຢຊູຄຣິດ ອົງພະວິນຍານບໍລິສຸດຂອງພະເຈົ້າ ອວຍພອນພີ່ນ້ອງທຸກຄົນຕໍ່ໄປ. ຮັກພີ່ນ້ອງຄົນລາວ, ອວຍພອນຜູ້ນຳທຸກຄົນ, ບໍ່ວ່າຈະເປັນໃນດ້ານ ໃນຜູ້ນຳໃນຮູບແບບໃດ, ໃນການບໍລິຫານແບບໃດ, ບໍ່ວ່າຈະເປັນຜູ້ນຳໃນຝ່າຍວິນຍານ, ຜູ້ນຳໃນດ້ານຮ່າງກາຍກາຍະພາບ. ຂໍພະເຈົ້າອວຍພອນທຸກທ່ານໃຫ້ມີສຸຂະພາບເຂັ້ມແຂງຈະເລີນຂຶ້ນໃນດ້ານວຽກງານການທຳ, ສະຕິປັນຍາ, ເສດຖະກິດ, ເຫື່ອແຮງ, ສຸຂະພາບເຂັ້ມແຂງ, ການຢູ່ກິນ, ການໃຊ້ຊີວິດຢູ່ໃນບົນໂລກນີ້, ສ້າງສາຄົນລຸ້ນຕໍ່ໆໄປໃຫ້ຈະເລີນຂຶ້ນໃນຄວາມສົມບູນ, ໃນຄວາມໄພບູນໃນພະເຢຊູຄຣິດເຈົ້າ. ອາເມນ ອາເມນ ອາເມນ. ພະເຈົ້າອວຍພອນ. ເຮົາພົບກັນໃໝ່ໃນວິດີໂອໜ້າເນາະ. ເອເມນ ເອເມນ. ບາຍບາຍ.